ດີປ້າລຸງ ແມງມ່ອນກໍເຕັມປະຕູເຮືອນ. ສະບາຍດີພີ່ນ້ອງ ມ້ຽນຫ້ອງພີ່ນ້ອງເອີຍ ມ້ຽນຫ້ອງມ້ຽນແຫ້ງແລ້ວກໍແລ້ວ ແລ້ວກໍມາຖູທາງນອກ ເຮັດທາງນອກ. ເອົາມາເປັນກ້ອງ ຢູ່ນຳເຖົ້າໄປ ໄປ ຢູ່ນຳເຖົ້າໄປ ມາຖູເຮືອນເດີ ໄປ ຢູ່ນຳເຖົ້າ ຢູ່ນຳເຖົ້າໄປ ຖູເຮືອນ ຢ້ານເຂົາເຈົ້າຍ່າງໄປຍ່າງມາ ເຂົາຊິຕະຫຼາດ ແມ່ເອີ້ນໄປເລີຍແມ່. ມ້ຽນເຮືອນ ອະນາໄມເຮືອນນີ້ພີ່ນ້ອງເອີຍ. ຊັກຜ້ານຳແດ່ ຊັກຜ້າ ຊັກປອກໝອນ. ທຳຄວາມສະອາດຕົວເອງ ອອກໄປຂາຍເຄື່ອງຄືເກົ່າເດີພີ່ນ້ອງເດີ. ແລ້ວ ແລ້ວແມ່ນເຮືອນແມ່ນຊານ ຖູເຮືອນຖູຊານແລ້ວ ຊິອອກໄປ. ແລ້ວລະພີ່ນ້ອງເອີຍ ຖູເຮືອນຖູຊານກະເມື່ອຍ ເມື່ອຍແຮງ ຈັ່ງໄດ້ຄາຍເຄື່ອງພີ່ນ້ອງເອີຍ ຢາກພັກຜ່ອນ ອຸ່ນກະໄດ້ ຊັກປອກໝອນເດີພີ່ນ້ອງເດີ ປັ່ນອືດໆນະ ຊັກຜ້າຫົ່ມ ແພປົກ ປອກໝອກ ປອກໝອນ ໝອນຂ້າງ ປົດອອກມາຊັກມາປັ່ນໝົດ ຊັກເຄື່ອງນຳແດ່. ໂອ້ ເຮືອນມ້ຽນເຮືອນ ໃຫ້ແມ່ເຮັດຫຼາຍແລ້ວກໍເມື່ອຍ. ໂອ້ ອຸ່ນກໍຢາກເຮັດເອງຫັ້ນແຫຼະພີ່ນ້ອງ ແມ່ພັດ ອັນນັ້ນລາວກໍຢາກເຮັດ ອັນນີ້ລາວກໍຢາກເຮັດ ລາວຢາກຊວນໝົດ. ມ້ຽນຫ້ອງເຈົ້າຂອງນຳແດ່ ເພາະວ່າຫ້ອງນະ ເສື້ອຜ້າໜ້າແພ ເອົາໂຕ້ລາວຈົກອອກມາ ຜ້າຫົ່ມອຸ່ນພັບໄວ້ໃນຊັ້ນຕູ້ ກໍລາວເປີດ ລາວໄຂ ລາວສະ ມ້ຽນພີ່ນ້ອງເອີຍ. ອັນໃດເປື້ອນອັນໃດນະ ເຮົາກໍເອົາມາຊັກ ແລ້ວຮຽບຮ້ອຍແລ້ວ ມີແຮງເດ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ມັນຍັງບໍ່ທັນໄດ້ແຫ້ງເດີ ຍັງບໍ່ທັນໄດ້ແຫ້ງປານໃດພີ່ນ້ອງ ເພາະວ່າອຸ່ນຫາກະຖູເນາະພີ່ນ້ອງເນາະ. ຍັງບໍ່ທັນໄດ້ແຫ້ງຄັກປານໃດ. ແລ້ວແລ້ວ ມ້ຽນຫ້ອງພີ່ນ້ອງ ມາຢູ່ມານອນ ເສື້ອຜົງເສື້ອຜ້າ ເປັນລະບົບລະບຽບ. ອັນນີ້ເຄື່ອງອໍໂຕ້ພີ່ນ້ອງ ອັນນີ້ເປັນສົ້ງ ອັນນີ້ເປັນເສື້ອເນາະພີ່ນ້ອງ ເສື້ອຕ່າງຫາກ ສົ້ງຕ່າງຫາກ. ແລ້ວຮຽບຮ້ອຍ ຫ້ອງນ້ຳຫ້ອງໃນກໍລ້າງແລ້ວຮຽບຮ້ອຍພີ່ນ້ອງເອີຍ. ຊັກປອກໝອນແລ້ວ ແລ້ວກໍເອົາໝອນມາໃສ່ສົບຄືເກົ່າ. ເສື້ອຜ້າໜ້າແພຂອງລູກຂອງຜົວ ນ້ອງບອນນຳແດ່ ເສື້ອນ້ອງບອນນຳແດ່ພີ່ນ້ອງເອີຍ. ແລ້ວ ຖູແລ້ວກໍເປື້ອນຄືເກົ່າແຫຼະພີ່ນ້ອງ ເພາະວ່າເຮືອນເຮົາມີເດັກນ້ອຍເນາະ ແຕ່ກໍດີກວ່າບໍ່ຖູແລ້ວກໍບໍ່ເຮັດຫຍັງ. ໂອ້ ເປັນຫຍັງທາງນະແມ່ ເປັນເທື່ອຄືແອບຄືໄຫ້ແທ້. ນ້ອງເອົາເກີບ ບໍ່ໃຫ້ບັກໂຊກຖືເກີບເພິ່ນ. ເກີບບັກໂຊກກໍມີ ຖືແທ້ໆ ເກີບເພິ່ນນະ ແທ້ ຖືແທ້ໆ ຂອງເພິ່ນນະ. ນ້ອງຖືກໍບໍ່ໄດ້. ບັກໂຊກນີ້ເກັ່ງໄດ໋ ເດ້ໆໆ ເກັ່ງຕອບພວກປາກ ໂຕ້ ແມ່ນຫຍັງຕິດໜ້າຜາກອະໂຕ້? ເຂົ້າມາ ເຂົ້າມາ ເຂົ້າມາຫຼິ້ນຢູ່ໃນພີ້ ເຂົ້າມາ ເຂົ້າມາ ບອນໄປດຶງນ້ອງເຂົ້າມາ. ປັ່ນຜ້າໃສ່ນ້ຳຢາປັບຜ້ານຸ່ມແລ້ວຮຽບຮ້ອຍແລ້ວ ມີແຕ່ຈົກອອກມາ ປ່ອຍນ້ຳອອກ ກໍຈົກອອກມາຕາກ. ຈະໃຫ້ນ້ອງບອນນັ້ນແຫຼະຈົກອອກແລ້ວຕາກໃຫ້ແມ່. ຂ້ອຍກໍຊິຫາອາບນ້ຳອາບໃນ ບັດອອກໄປຂາຍເຄື່ອງ ສອງຈິດສອງໃຈພີ່ນ້ອງເອີຍ. ຢາກອອກໄປຂາຍແດ່ ບໍ່ຢາກອອກໄປແດ່ ເພາະວ່າມັນເມື່ອຍມື້ນີ້ຫັ້ນນະ ຢາກພັກຜ່ອນເລີຍ. ສະບາຍດີອີກຄັ້ງພີ່ນ້ອງເອີຍ ຫຼັງຈາກທຳຄວາມສະອາດແລ້ວຮຽບຮ້ອຍ ກໍອາບນ້ຳອາບໃນພີ່ນ້ອງເອີຍ. ອຸ່ນຊິໄປຕະຫຼາດພີ່ນ້ອງ ຊື້ປາມາກ້ອຍກິນມື້ແລງເດີພີ່ນ້ອງເດີ. ມື້ນີ້ກໍບໍ່ໄດ້ອອກໄປຂາຍເຄື່ອງ ມື້ນີ້ພັກຜ່ອນ ເມື່ອຍແດ່ ຕົວເອງກໍບໍ່ສະບາຍແດ່ ເຮັດວຽກເຮືອນວຽກຊານເມື່ອຍ ຊັກເຄື່ອງຊັກຂອງ ແລ້ວກໍບໍ່ໄດ້ອອກໄປພີ່ນ້ອງ. ມື້ອື່ນນີ້ກໍເລືອກຕັ້ງອີກ ມື້ອື່ນນີ້. ບໍ່ໄດ້ຂາຍເຄື່ອງ ມື້ນີ້ພັກຜ່ອນເລີຍພີ່ນ້ອງເອີຍ. ມື້ອື່ນພຸ້ນແຫຼະ ເລືອກຕັ້ງແລ້ວມາກໍເລືອກຕັ້ງພຸ້ນແຫຼະ ທາງເບິ່ງມື້ອື່ນກໍໄດ້. ໄປຕະຫຼາດຊື້ປາມາກ້ອຍ ແຕ່ງໜ້າແຕ່ງຕາກ່ອນ. ເດັກໆກໍໄປນຳແມ່ຈີດພີ່ນ້ອງເອີຍ ເຮືອນປ້າອົ້ນພຸ້ນແຫຼະ ເພິ່ນພາກັນໄປຫຼິ້ນ. ໂອ້ຍ ວ່າໄປຊື້ປາມາກ້ອຍສູ່ແມ່ກິນ ແມ່ພັດວ່າ ໂຮງກິນເຫຼືອຢູ່ ຄືບໍ່ກິນໂຮງກິນເກົ່າ ເພິ່ນວ່າ. ອົ້ນກໍເລີຍວ່າ ເອົາໃສ່ຖົງແລ້ວເຂົ້າຕູ້ໄວ້ກິນ ກິນມື້ອື່ນ ອົ້ນບອກ. ມື້ແລງນີ້ຊື້ປາມາກ້ອຍສູ່ກິນກ່ອນ ຫຼືວ່າກິນມື້ອື່ນກໍໄດ້ພີ່ນ້ອງເອີຍ ຢ້ານບໍ່ໄດ້ໄປຕະຫຼາດເນາະ. ບໍ່ໄດ້ໄປແລ້ວຊະພີ່ນ້ອງເອີຍ. ເພາະວ່າມື້ອື່ນບ່າວເຕ້ລາວກະບໍ່ໄດ້ໄປວຽກ ເພາະວ່າລາວຕ້ອງຂາດວຽກໄປເລືອກຕັ້ງເດ້. ມື້ອື່ນເຊົ້າຈຶ່ງໄປຊື້ມາ ມື້ອື່ນເຊົ້າຈຶ່ງໄປພີ່ນ້ອງ. ແມ່ຈີດກໍມາແຫຼະກັບຫຼານ. ຄັນຊິເວົ້າແລ້ວກໍແມ່ນຄວາມແມ່ເດ້ພີ່ນ້ອງເອີຍ ແມ່ນຄວາມແມ່ຈີດ ກິນຂອງກິນເກົ່າຫັ້ນແຫຼະ. ມື້ອື່ນຕອນເຊົ້າຈະໄປຊື້ມາກ້ອຍປາກັນນະ. ບ່າວກຸດ ບ່າວກິດເພິ່ນກໍເມືອເດ້ພີ່ນ້ອງເອີຍ. ຫວ່າງອ້າຍລາວຈ້າງເຮັດເຮືອນ ລາວມາຮັບເອົາ. ໄປລະພີ່ນ້ອງເອີຍ ຄລິບນີ້ມັນຊິຍາວເດີພີ່ນ້ອງເດີ ມັນຊິຍາວເກີນໄປພີ່ນ້ອງເອີຍ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.